ວິທະຍາຄານການເມືອງປ້ອງກັນຄວາມສະຫງົບ ໄດ້ຈັດພິທີປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 70 ປີ ວັນທີ 22 ມີນາ 1955 ຫາ 22 ມີນາ 2025 ໃນວັນທີ 19 ມີນາ 2025 ໂດຍການເຂົ້າຮ່ວມ ແລະ ປາຖະກະຖາຂອງທ່ານ ພັນເອກ ປະລິນຍາເອກ ສຸກນິລັນດອນ ກຸນລະວົງ ຫົວໜ້າອຳນວຍການວິທະຍາຄານການເມືອງປ້ອງກັນຄວາມສະຫງົບ, ມີຄະນະພັກ, ຄະນະອຳນວຍການ, ຄະນະຫ້ອງ, ຄະນະວິຊາ, ພະນັກງານ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ທ່ານພັນເອກ ປະລິນຍາເອກ ສຸກນິລັນດອນ ກຸນລະວົງ ໄດ້ຍົກໃຫ້ຮູ້ເຖິງມູນເຊື້ອປະຫວັດສາດແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວ. ນັບແຕ່ມື້ສ້າງຕັ້ງຮອດປັດຈຸບັນ, ຂະບວນວິວັດແຫ່ງການກຳເນີດຂອງພັກປະຊາຊົນປະຕິວັດລາວ 70 ປີ ແຫ່ງການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ ຕະຫຼອດໄລຍະ 70 ປີ ແຫ່ງການນຳພາຂອງພັກ, ບໍ່ວ່າຈະເປັນໄລຍະຕໍ່ສູ້ກູ້ຊາດ ນັບແຕ່ມື້ສ້າງຕັ້ງພັກໃນວັນທີ 22 ມີນາ ປີ 1955 ເປັນຕົ້ນມາ, ພັກເຮົາໄດ້ມີການນຳພາຊີ້ນຳເດັດດ່ຽວ, ມີວິທະຍາສາດ ແລະ ມີຄວາມສະຫຼາດສ່ອງໃສ, ມີໄຫວພິບ, ບວກກັບນ້ຳໃຈຮັກຊາດ, ບໍ່ຍອມຈຳນົນ, ໄດ້ນຳພາປະຊາຊົນລາວບັນດາເຜົ່າຜູ້ຮັກຊາດ ຕໍ່ສູ້ກັບພວກຈັກກະພັດ ຈົນສາມາດປົດປ່ອຍໄດ້ຢ່າງສົມບູນໃນວັນທີ 2 ທັນວາ ປີ 1975. ພາຍຫຼັງປົດປ່ອຍ, ພັກເຮົາກໍໄດ້ນຳພາປວງຊົນລາວປະຕິບັດສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ໝັ້ນຄົງ ແລະ ສີວິໄລ. ຕະຫຼອດ 70 ປີແຫ່ງການສ້າງຕັ້ງພັກປະຊາຊົນປະຕິວັດລາວ ແລະ 50 ປີແຫ່ງການສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ, ພັກເຮົາໄດ້ມີຜົນງານອັນຍິ່ງໃຫຍ່ ແລະ ມະຫາສານ ເປັນຕົ້ນ ດ້ານການເມືອງ ສາມາດປົກປັກຮັກສາເອກະລາດ ແລະ ພື້ນແຜ່ນດິນອັນຄົບຖ້ວນໄວ້ຢ່າງໝັ້ນຄົງ. ພັກໄດ້ນຳພາການພັດທະນາເສດຖະກິດ ແລະ ສັງຄົມ ໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ໝັ້ນທ່ຽງ. ດ້ານວັດທະນະທຳ ໄດ້ມີການປົກປັກຮັກສາ ແລະ ເສີມຂະຫຍາຍສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ມີບົດບາດ ແລະ ໃບໜ້າໃໝ່ໃນເວທີສາກົນ, ປະກອບສ່ວນໃນການພັດທະນາຢູ່ພາກພື້ນ ແລະ ໃນໂລກ. ການປາຖະກະຖາຄັ້ງນີ້ ເພື່ອເປັນການໂຄສະນາສຶກສາອົບຮົມໃຫ້ພະນັກງານສະມາຊິກພັກ ກໍຄືຄູອາຈານ ແລະ ນັກສຶກສາ ພາຍໃນວິທະຍາຄານໄດ້ຮັບຮູ້ເຂົ້າໃຈກ່ຽວກັບປະຫວັດສາດ ແລະ ມູນເຊື້ອການນຳພາຂອງພັກ, ສັນລະເສີນຄຸນງາມຄວາມດີ, ຄວາມເສຍສະຫຼະອຸທິດເຫື່ອແຮງສະຕິປັນຍາ, ຄວາມເສຍສະຫຼະອຸທິດເຫື່ອແຮງສະຕິປັນຍາ ເຂົ້າໃນການຕໍ່ສູ້ກູ້ຊາດໃນສະໄໝສົງຄາມ ແລະ ໄດ້ເຫັນຜົນງານອັນໃຫຍ່ຫຼວງຂອງບັນດາບັນພະບຸລຸດຜູ້ທີ່ເສຍສະຫຼະຊີວິດເພື່ອປະຊາຊົນລາວ ແລະ ເພື່ອປະເທດຊາດ. ຈາກນັ້ນໃນພິທີຍັງໄດ້ປະກາດກົງຈັກການຈັດຕັ້ງໜ່ວຍພັກຂອງນັກສຶກສາປະລິນຍາຕີຮຸ່ນທີ 2 ພ້ອມທັງຜ່ານແຜນການກໍ່ສ້າງພັກປອດໃສເຂັ້ມແຂງໜັກແໜ້ນຕື່ມອີກ.